ໃນວັນທີ 10 ທັນວາ 2025 ຄະນະໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳ ໃນຂອບຂອງກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກ ຄັ້ງທີ 16 ໄດ້ເດີນທາງໄປຍັງສະໜາມກວດກູ້ ແລະ ທຳລາຍລະເບີດຢູ່ເມືອງວຽງໄຊ ແຂວງຫົວພັນ ເພື່ອສັງເກດການປະຕິບັດງານກວດກູ້ ແລະ ທຳລາຍລະເບີດຕົວຈິງ ທີ່ກອງທັບລາວ-ຣັດເຊຍພວມປະຕິບັດງານຢູ່. ການເດີນທາງເຂົ້າຮ່ວມສັງເກດການການທຳລາຍລະເບີດຄັ້ງນີ້ ແມ່ນສ່ວນໜຶ່ງຂອງການເສີມສ້າງຄວາມເຂົ້າໃຈ ແລະ ການຮ່ວມມືໃນພາກພື້ນ, ໂດຍສະເພາະວຽກງານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງໃນປາງສົງຄາມ. ໃນໂອກາດນີ້, ຄະນະຜູ້ແທນໄດ້ຮັບຟັງການລາຍງານສະພາບການຈັດຕັ້ງປະຕິບັດວຽກງານກວດກູ້ລະເບີດຮ່ວມລະຫວ່າງສອງກອງທັບລາວ-ຣັດເຊຍຢູ່ພາກສະໜາມ, ເຊິ່ງມີທັງສິ່ງອຳນວຍຄວາມສະດວກ, ສິ່ງທ້າທາຍ ແລະ ຄວາມຄືບໜ້າໃນການເກັບກູ້ລະເບີດ ຈາກສະຫາຍພັນໂທ ຄອນແກ້ວ ອໍລະດົມ ຫົວໜ້າການທະຫານສູນແກ້ໄຂລະເບີດບໍ່ທັນແຕກ ແລະ ຝຶກອົບຮົມບັນເທົາໄພພິບັດກອງທັບປະຊາຊົນລາວ, ເຊິ່ງໄດ້ໃຫ້ຂໍ້ມູນທີ່ສຳຄັນກ່ຽວກັບເຕັກນິກ, ຂັ້ນຕອນ ແລະ ຄວາມປອດໄພໃນການດຳເນີນງານ. ຈາກນັ້ນກໍໄດ້ມີການຈຳລອງເຫດການໃນການດຳລົງຊີວິດຂອງພໍ່ແມ່ປະຊາຊົນທີ່ດຳລົງຊີວິດຢູ່ໃນພື້ນທີ່ທີ່ມີຄວາມສ່ຽງຕໍ່ກັບລະເບີດທີ່ຍັງຕົກຄ້າງ ແລະ ບໍ່ທັນແຕກ ໃຫ້ຄະນະໜ່ວຍງານຜູ້ຊ່ຽວຊານດ້ານການເກັບກູ້ລະເບີດເພື່ອມະນຸດສະທຳໃນຂອບກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນບວກຄັ້ງທີ 16 ໄດ້ຮັບຊົມ. ຈາກນັ້ນ, ຄະນະກວດກູ້ລະເບີດລາວ-ຣັດເຊຍກໍໄດ້ມີການປະຕິບັດການທຳລາຍລະເບີດທີ່ໄດ້ກວດເຫັນ ແລະ ເກັບກູ້ໄວ້ຢູ່ພາກສະໜາມ ໃຫ້ຄະນະໜ່ວຍງານຜູ້ຊ່ຽວຊານດັ່ງກ່າວໄດ້ສັງເກດເຫັນວິທີການທຳລາຍຕົວຈິງ ເພື່ອເປັນການຢືນຢັນເຖິງມາດຕະຖານ ແລະ ປະສິດທິພາບຂອງການປະຕິບັດງານໃນພາກສະໜາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຫຼັງຈາກສຳເລັດພິທີແລ້ວ, ຄະນະຜູ້ແທນຍັງໄດ້ຖືໂອກາດທ່ຽວຊົມບັນດາຖ້ຳວຽງໄຊ, ເຊິ່ງເປັນເຂດປະຫວັດສາດທີ່ສຳຄັນຂອງຊາດ. ການຢ້ຽມຊົມສະຖານທີ່ດັ່ງກ່າວໄດ້ຊ່ວຍໃຫ້ຄະນະຜູ້ແທນຈາກປະເທດອາຊຽນບວກ ໄດ້ຮັບຮູ້ ແລະ ເຂົ້າໃຈເພີ່ມຕື່ມກ່ຽວກັບປະຫວັດສາດ, ວັດທະນະທຳ ແລະ ຄວາມເປັນມາຂອງເຂດທີ່ໝັ້ນເມືອງວຽງໄຊວິລະຊົນ. ການຢ້ຽມຢາມຂອງຄະນະໜ່ວຍງານຜູ້ຊ່ຽວຊານຄັ້ງນີ້ໄດ້ປະກອບສ່ວນສຳຄັນໃນການແລກປ່ຽນບົດຮຽນ ແລະ ເສີມສ້າງການຮ່ວມມືໃຫ້ແໜ້ນແຟ້ນຍິ່ງຂຶ້ນ ເພື່ອມຸ່ງໜ້າສູ່ການສ້າງອາຊຽນທີ່ປອດໄພ ແລະ ປາສະຈາກລະເບີດບໍ່ທັນແຕກ.